ທັກທາຍສະບາຍດີເນາະ. ມື້ນີ້ບ່າວທອງມາຮອດຢູ່ຕະຫຼາດທົ່ງປົງເນາະ ເວລາ 1 ໂມງຕອນທ່ຽງເນາະ. ຄົນກໍບໍ່ຄ່ອຍຫຼາຍປານໃດເນາະ ເພາະວ່າເປັນຕອນທ່ຽງເນາະ. ເພາະວ່າຕະຫຼາດທົ່ງປົງເປັນຕະຫຼາດຊຸມຊົນ ຕະຫຼາດນ້ອຍເນາະ. ດຽວເຮົາຊິເຂົ້າໄປເບິ່ງຢູ່ດ້ານໃນ ແຕ່ສ່ວນຫຼາຍເຂົາຊິຂາຍ ອັນນີ້ມັນຕ້ອງຂາຍຕອນເຊົ້າເນາະ ຕອນເຊົ້າກັບຕອນແລງ. ທອດໝູກອບ ທອດໝູກອບ. ທາງດ້ານໃນໜ້ອຍເນາະ ຄ່ອຍຫຼາຍ. ສ່ວນຫຼາຍມັນຈະມາຕອນ ເອົາເຂົ້າໃຫ້ແດ່ ຊື້ແລ້ວກໍລືມຈ່າຍເງິນ. ຕະຫຼາດນີ້ມັນເປີດແຕ່ຕອນເຊົ້າເນາະ ຕອນເຊົ້າຄົນຊິມາເຕັມແຖວນີ້. ມີບາງບ່ອນກໍປະຂາຍຕອນເຊົ້າເນາະ. ກໍຊິປະມານນີ້ເນາະ ໄວ້ໂອກາດໜ້າໄດ້ມາຕອນເຊົ້າຊິອັບໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ກໍຊິໄດ້ແວະຊື້ຂອງກິນເນາະ ກິນເຂົ້າທ່ຽງເລີຍ. ຕະຫຼາດນ້ອຍທົ່ງປົງ. ບາຍບາຍ ເຈີກັນຄລິບໃໝ່.